ຂໍໃຫ້ທັງໝົດເອົາໃສ່ໃນຖົງໂລດເດີ ຖົງໃດທີ່ຕິດກັບບາດແມ່ໃດກະໃສ່ໄປລົງນຳກັນເບິດ ບໍ່ເປັນຫຍັງ. ຄັນຖ້າເຮົາຊິມາໃຈ້ແຍກຢູ່ກະຊິຊັກຊ້າ ແລ້ວຈະໃຫ້ພະເພິ່ນມາໃຈ້ເອົາເອງ ເພື່ອຄວາມສະດວກ. ຄັນຖ້າວ່າເຮົາຊິໄປໃສ່ຢ່າງລະອັນລະຢິບ ຢິບຫັ້ນຢິບນີ້ກະມີບັນຫາທາງດ້ານຄວາມຊັກຊ້າ ຈຶ່ງຂໍໃຫ້ກະທັດລັດເຂົ້າໄປ ແນວໃດຊິໃສ່ໄວ ແນວໃດຊິສະດວກກະໃຫ້ໃສ່ຖົງຫັ້ນເດີ. ທັງບາດ ລາງເທື່ອເຮົາຮັບຜິດຊອບບໍ່ທັນ ກະຂໍໃຫ້ໂຍມໃສ່ໃນບາດໄດ້ບຸນຄືກັນ. ຢ່າສູ່ວ່າຄັນບໍ່ໃສ່ບາດແລ້ວບໍ່ໄດ້ບຸນ ບໍ່ແມ່ນ. ໃສ່ຫຍັງກໍໄດ້ ວ່າແຕ່ເຮົາຕັ້ງໃຈທານ. ຂໍຂອບໃຈ. ບາດນີ້ກະຂອບຄຸນນາງສົມຕາ ບຸດທະວົງ ພໍ່ແມ່ລູກຫຼານ ໂມທະນາທານຈຳນວນ ຖືວ່າມາຈາກເມືອງໄກສອນ ແຂວງສະຫວັນນະເຂດ ໄດ້ສ້າງທຸງຊັ້ນຟ້າເນາະ ສອງຫາງ ແລະກະຫາງທີໜຶ່ງໄດ້ອຸທິດເຖິງດວງວິນຍານ ອ່ານຕາມຂຽນມາເນາະ ອາຈານສີຕານ ພົມມະເທບ ຜູ້ເປັນຜົວ ເປັນພໍ່ຂອງພວກຂ້າພະເຈົ້າ ທີ່ລ່ວງລັບໄປແລ້ວນັ້ນ ເຂົາມາຮັບເອົາ ແລະຫາງທີສອງ ເຮັດຫາເຈົ້າກຳນາຍເວນ ອາໄສຢູ່ເຮືອນຊານຂອງເພິ່ນ ກໍໃຫ້ລູກຫຼານມີຄວາມສຸກຄວາມຈະເລີນ ແລະກໍນາງລົດ ບຸດທະວົງ ເປັນແມ່ເຖົ້າ ໄດ້ສ້າງທຸງຊັ້ນຟ້າໜຶ່ງຫາງ ອຸທິດເຖິງດວງວິນຍານເຈົ້າກຳນາຍເວນເຊັ່ນດຽວກັນ ສາທຸ. ເອົາ ບັດນີ້ກໍແມ່ຕູ້ໝັ້ນ 20000 ກີບ ໄດ້ອຸປະໂມທະນາແລ້ວເດີ ແມ່ຕູ້ໝົນ 20000 ກີບ ແມ່ອອກ ມະນີວອນ ໂມທະນາຈຳນວນ 100,000 ກີບ ແລ້ວກໍແມ່ອອກບຽວ ບັນນະວົງ ໂມທະນາຈຳນວນ 50,000 ກີບ ແລ້ວກໍນາງເພັດສະໄໝ ບ້ານບໍ່ນາງົວ ໂມທະນາຈຳນວນ 200,000 ກີບ ແມ່ອອກນ້ອຍ.